ທາງບ່າວບຸນຄົງເພິ່ນໄປທາງໃດບຸ ເຫັນຍ່າງມາພີ້ແຫຼະ. ໂອ້ ຄືວ່ານັ່ງຄັກແທ້ເນາະ ເບິ່ງໄດ້ມັນຂາດໄດ້ນັ້ນເດີ. ສະບາຍດີເດີ. ເຮັດຫຍັງນັ້ນ? ບໍ່ໄດ້ເຮັດຫຍັງ. ອັນນີ້ໝູ່ບ້ານຫຍັງ ກຸກກູ້ບໍ່ນີ້? ກຸກກູ້ເນາະ. ນີ້ບໍ່ເນາະ ພີ່ນ້ອງ ເຮືອນໃນບ້ານນະ ແມ່ນບໍ່? ສະບາຍ ຮະ? ສະບາຍດີ ເຮືອນເອື້ອຍບຸນຄົງ. ເອົ້າ ເຮືອນເອື້ອຍວ່າບຸນຄົງ. ໂດຍ ໂອ້ຍ ສະບາຍດີເດີຊັ້ນເດີ. ມີແຕ່ສຽງແມງອີແມງໃຍບາດນີ້. ຂະໜາດບໍ່ແມ່ນໜ້າປານໃດເດ້. ໂອ້ ມ່ວງຢູ່ເນາະເຮີ້ຍ. ບໍ່ວ່າຢູ່ໃສແຈໃດ ບ້ານໃດເມືອງໃດ ຖືວ່າເປັນຫຼາຍພໍສົມຄວນປີນີ້ກໍໄດ້. ຜົນລະໝາກລາກໄມ້ຖືວ່າສຸດຍອດປີນີ້ພີ່ນ້ອງເນາະ. ເອົາ ພໍດີທາງບ່າວຕູນໄດ້ເປີດຄລິບໃນຄລິບນີ້ເນາະ ກະພໍດີເປັນອີກໝູ່ບ້ານໜຶ່ງພີ່ນ້ອງ ຊຶ່ງທາງບ່າວຕູນ ແລະ ທີມງານກໍຍັງບໍ່ເຄີຍເຂົ້າມາຈັກເທື່ອ. ບຸປ່າບຸດົງມາເກືອບບໍ່ລອດ. ນີ້ກໍເປັນໝູ່ບ້ານຫຼານຂອງທາງບ່າວບຸນຄົງເພິ່ນ ເປັນໝູ່ບ້ານກຸກກູ້ວ່າຊັ້ນເນາະ. ທາງບ່າວຕູນກໍບໍ່ເຄີຍເຂົ້າມາຈັກເທື່ອ ເປັນໝູ່ບ້ານໃໝ່ເລີຍພີ່ນ້ອງເອີຍ. ຂ້າມເຊມາ ຂ້າມຫ້ວຍຂ້າມຮ່ອງມາພຸ້ນ. ເອົາເນາະ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ເພີ່ມເຕີມມາມື້ນີ້ເປັນອີກໝູ່ບ້ານໜຶ່ງ ຊຶ່ງທາງທີມງານບໍ່ເຄີຍມາ ແລະ ກະຊິພາພີ່ພານ້ອງໄປເບິ່ງໄປຊົມນຳກັນເນາະ. ເຫັນທາງຫຼານບ່າວບຸນຄົງເວົ້າຢູ່ ເພິ່ນວ່າມີຢູ່ຄອບຄົວທີ່ທຸກຍາກ ທີ່ວ່າອະນາຖາແຮງວ່າຊັ້ນ. ແລະ ພໍດີບັງເອີນພີ່ນ້ອງ ທາງບ່າວບຸນຄົງລາວມາແຕ່ຊາຍແດນຫວຽດ ແລ້ວກໍເລີຍໄດ້ລົມກັນແລ້ວມື້ເຊົ້ານີ້ ບໍ່ຄິດວ່າເພິ່ນຊິມາຮອດພີ້ກ່ອນຫັ້ນນະ. ແລະ ບ່າວບຸນຄົງກໍກຳລັງເຂົ້າໄປປະສານກັບທາງນາຍບ້ານຢູ່ພີ່ນ້ອງ ພຸ້ນລະ ເຂົ້າໄປໃນພຸ້ນແຫຼະ. ແຕ່ເຮົາກໍຖ້າຢູ່ຮົ່ມນີ້ກ່ອນ ດຽວໃຫ້ເພິ່ນໄປຄຸຍເບິ່ງກ່ອນ ເພາະວ່າເພິ່ນຮູ້ຈັກກັນນະນະ. ຄົນໃນໝູ່ບ້ານເພິ່ນນີ້ ຫຼານບ່າວບຸນຄົງມາເອົາເມຍຢູ່ນີ້ແຫຼະພີ່ນ້ອງ. ນັ້ນກໍຊິເປັນເຮືອນຫຼານເພິ່ນພີ່ນ້ອງເອີຍ ຫຼັງນັ້ນນະ. ດຽວຖ້າເບິ່ງກ່ອນຈັກໜ້ອຍໜຶ່ງເນາະ ວ່າຊິມີຈັກເຂດ ມີຈັກຫຼັງຄາເຮືອນ. ໂອ້ ລົດເພິ່ນກໍໄດ້ ປ້າດ ເກັ່ງເດ້ເນາະ. ແມ່ນ ບໍ່ຮູ້ວ່າຊິມີຈັກຫຼັງຄາເຮືອນພີ່ນ້ອງ ຢູ່ໃນໝູ່ບ້ານນີ້. ເຫັນເພິ່ນເວົ້າຢູ່ວ່າມີຫຼາຍໝູ່ບ້ານຢູ່ເຂົ້າມາໃນນີ້ນະວ່າຊັ້ນ. ຂ້າມເຊມາອີກເປັນທະວີບໜຶ່ງໄດ໋ພີ່ນ້ອງ. ເພາະວ່າມັນຢູ່ອີກເຢື້ອງໜຶ່ງ ຝັ່ງໜຶ່ງ. ດຽວຖ້າເບິ່ງທາງບ່າວບຸນຄົງເພິ່ນມາກ່ອນພີ່ນ້ອງເອີຍ ເພາະວ່າໄປຖາມເບິ່ງໃນບ້ານຢູ່. ຖ້າກ່ອນຈັກໜ້ອຍໜຶ່ງເນາະ ແປັບໜຶ່ງລຸງໜວດເດີ. ໄປພີ່ນ້ອງ ດຽວຍ່າງໄປເບິ່ງນຳກັນ. ທາງບ່າວຕູນກໍຖືໂອກາດເລາະເບິ່ງ ແລ້ວກໍຖ່າຍບັນຍາກາດເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນອີກຄັ້ງໜຶ່ງພີ່ນ້ອງເອີຍ. ພໍດີທາງບ່າວບຸນຄົງເພິ່ນໄປທາງໃດບຸ ເຫັນຍ່າງມາພີ້ແຫຼະ. ໂອ້ ຄືວ່ານັ່ງຄັກແທ້ເນາະ ເບິ່ງໄດ້ມັນຂາດໄດ້ນັ້ນເດີ. ສະບາຍດີເດີ. ເຮັດຫຍັງນັ້ນ? ບໍ່ໄດ້ເຮັດຫຍັງ. ອັນນີ້ໝູ່ບ້ານຫຍັງ ກຸກກູ້ບໍ່ນີ້? ກຸກກູ້ເນາະ. ມີແຕ່ນົກເຂົາພີ່ນ້ອງເອີຍ ບ້ານເພິ່ນກໍໄດ້. ດຽວເບິ່ງນຳກັນ. ອັນນີ້ເປັນເລົ້າເຂົ້າເພິ່ນບໍ່ ຫຼືວ່າຈັ່ງໃດ? ເປັນໝູ່ບ້ານໃໝ່ໆ ພີ່ນ້ອງ. ນີ້ເພິ່ນມາແລ້ວ ໂອ້ ທາງບ່າວບຸນຄົງກັບລຸງເຮີມ ດຽວຖາມເບິ່ງກ່ອນ. ນີ້ບໍ່ເນາະ ເຮືອນໃນບ້ານນະ ແມ່ນບໍ່? ສະບາຍ ຮະ? ສະບາຍດີ ເຮືອນເອື້ອຍບຸນຄົງ. ເອົ້າ ເຮືອນເອື້ອຍບ່າວບຸນຄົງ. ໂດຍ ໂອ້ຍ ສະບາຍດີເດີຊັ້ນເດີ. ເຮືອນໃນບ້ານ ບໍ່? ນີ້ເຮືອນໃນບ້ານ. ອໍ ເອື້ອຍບຸນຄົງ ບໍ່? ເອື້ອຍແທ້ໆນີ້ ເອື້ອຍແທ້ໆແຫຼະ ເຮົາເອື້ອຍກົກ ເອື້ອຍກົກ. ໂດຍ ອ້າວ ຊັ້ນບໍ່ ຊັ້ນອັນນີ້ ຈັ່ງພໍແລ້ວ ຈັ່ງວ່າຍິ້ມເປີ້ຍຢູ່ເນາະ. ສະບາຍດີເດີພໍ່ເດີ. ເຄີຍເຫັນແຫຼະ ຍິ້ມແຫຼະ. ເຄີຍເຫັນຢູ່ໃສນະ? ເຄີຍເຫັນເຮືອນນາງໄຊຫັ້ນແຫຼະ. ເບິ່ງຢູ່ບໍ່? ເບິ່ງຢູ່ ຕິດຕາມຢູ່. ເອົາແລ້ວ ເຄີຍເຫັນ ແລ້ວໄປຂຶ້ນເຮືອນເດ້ມື້ນັ້ນເນາະເອື້ອຍເນາະ. ແມ່ນບໍ່? ແມ່ນ. ອໍ ເຂົາວ່າເຄີຍເຫັນ ເຮົາແມ່ນໃຜຊະ? ບໍ່ຮູ້ຈັກແລ້ວສູ່ລູກເອີຍ ເຄີຍເຫັນ ເຄີຍເຫັນໜ້າຕາຫັ້ນແຫຼະ. ຈື່ໜ້າ ຈື່ໜ້າ ແຕ່ບໍ່ຈື່ຊື່ ຊື່ບໍ່ຈື່. ຈື່ໜ້າ. ເຮົາຊື່ບ່າວຕູນເດີ. ໂດຍ ໂດຍ ມາພີ້ບ່າວບຸນຄົງ. ໂອ້ຍ ເນາະ ອັນນີ້ເປັນເອື້ອຍເຈົ້າບໍ່? ສະບາຍດີ. ໂດຍ ສະບາຍດີ ສະບາຍດີ. ເອື້ອຍ ເອື້ອຍກົກ. ໂດຍ. ນ້ອງເຮົາກໍຕາຍ ພໍ່ນາງມອນກໍຕາຍຢູ່ນີ້ແຫຼະ ຕາຍຢູ່ເຮືອນເອື້ອຍນີ້ແຫຼະ. ບໍ່? ໂດຍ. ເອື້ອຍ ນ້ອງຂໍຈະຖາມແດ່ ອັນນີ້ນີ້ ອັນເຮືອນຄົວ ຫຼືວ່າເຮືອນຄົນພາຢູ່? ນີ້ເຮືອນເກັບໄປເຂົ້າ ເລົ້າເຂົ້າ ເລົ້າເຂົ້າ. ແມ່ນ. ເນາະ. ໂອ້ຍ ເລົ້າເຂົ້າ. ອັນ ທາງເຈົ້າ ອັນ ມາຈັ່ງໃດ ອ້ອມມາພີ້ເລີຍບໍ່? ໂດຍ. ອໍ ບ່າວບຸນຄົງເພິ່ນ ພີ່ນ້ອງ ມາແຕ່ ໂທຫາບ່າວຕູນມື້ກີ້ນີ້. ໂດຍ ວ່າຊິອັນນັ້ນເດີ ເຮົາໄປຫາກ່ອນ ວ່າເຮົາກໍໄປທາງນີ້ແຫຼະ ລັດພີ້ເລີຍ. ໂດຍ. ໂອ້ຍ ມື້ເຊົ້ານີ້ໄດ້ລົມຢູ່ພີ່ນ້ອງ ກໍເຫັນເພິ່ນວ່າຊິຂຶ້ນມາຊາຍແດນຫວຽດວ່າຊັ້ນ. ທາງບ່າວຕູນກໍເລີຍວ່າ ເອົ້າ ດຽວຄຳວ່າຊັ້ນ ດຽວຊິເຂົ້າມາກ່ອນເນາະ ໝູ່ບ້ານນີ້ແຫຼະ ບ້ານຈຸກກູວ່າຊັ້ນ. ແມ່ນບໍ່? ບ້ານກຸກກູບໍ່? ກຸກກູ. ຈຸກກູເລີຍ. ເອົາ ບໍ່ແມ່ນບໍ່? ກຸກກູ ກຸກກູ. ໂອ້ ບ້ານກຸກກູເນາະ. ໂດຍ ຄັນກຸກກູກໍໄກ່ແລ້ວຕົວນັ້ນນະ. ກຸກກູນີ້ໄກ່ ເອີ້ນໄກ່. ໂດຍ. ກິນແລ້ວບໍ່ເຂົ້າບໍ່ລູກ? ຮະ? ກິນແລ້ວບໍ່? ກິນແລ້ວ ເຮົາກິນແລ້ວກໍຂ້າມມານີ້ແຫຼະ. ໂດຍ. ກິນປາ. ຢາກແຕ່ໝາກມ່ວງເລີຍນີ້ນະ. ໝາກມ່ວງ. ໂດຍ ສົ້ມໝາກມ່ວງ. ກິນແລ້ວ ຢາກກິນ. ໃຊ້ໝາກມ່ວງຢູ່ເດ້. ເອີຍ ເອົາເຢາະ ເຈົ້າເອີຍ. ອຶດເລີຍພຸ້ນ. ໂອ້ ເຕັມຢູ່ນີ້ເນາະ. ໄດ້ຫັ້ນແຫຼະ. ກໍຕຽວຫອຍນະ. ໄອ້ຈຽວ. ໃສ່ ໄປໃສ່ ເອົາເອງໄດ້ບໍ່ນະ? ໄປຕຽວ ໄອ້ຈຽວອະ ຈຸນຈຽວອະ. ໂອ້ຍ ໝົດແລ້ວນີ້ພີ່ນ້ອງ. ແລ້ວລະບໍ່ ປູກມັນປູກຫຍັງນະ? ຍັງ. ກຳລັງເມືອແຕ່ມັນໄດ້ເລີຍ. ກຳລັງມາແຕ່ເຮັດມັນບໍ່ນີ້ນະ? ພັກທ່ຽງ. ມາໄຂ່ ມາໄຂ່ ໄອ້ດາວອະ. ໄຂ່ເອີຍ ມາເອີຍ. ເອີ້ນຫາແລ້ວ ເອີ້ນແລ້ວ. ຫາຜູ້ແຕ່ງແຈ່ວບໍ່? ເປັນເອື້ອຍແທ້ໆວ່າຊັ້ນ ທາງບ່າວບຸນຄົງເພິ່ນເນາະ. ໂອ້ຍ ເກີບພຸ້ນນະ ໄປລັກເກີບເມຍມາຈັກອັນນີ້. ແມ່ນ ເນາະ ໂພດໂພດອກ ເຫັນວ່າກໍໄດ້. ໂອເຄເດີ ສະບາຍດີເດີ ໂດຍ ສະບາຍດີເດີ. ອັນຢູ່ໃນໝູ່ບ້ານນີ້ມີຈັກຫຼັງຄາເຮືອນນີ້ບໍ່? ໃນ ອໍ 38 38 ຫຼັງຄາເຮືອນ. ແຕ່ ຮະ? ກະຊື່ໆ ກະເອົາ ກະເອົາຊື່ໆ. ໂດຍ. ອັນຢູ່ໃສກໍເຮືອນໃນບ້ານເພິ່ນນັ້ນ? ຫຼັງນີ້. ໂດຍ. ອໍ ແຕ່ວ່າອັນເຈົ້າໄປເບິ່ງເພິ່ນເມື່ອກີ້ນີ້ ເພິ່ນວ່າແນວໃດ? ເພິ່ນວ່າໄດ້ ມີຢູ່ບໍ່? ມີຢູ່ສອງສາມຫຼັງນີ້ແຫຼະ. ແບບວ່າໜັກສຸດນັ້ນນະ. ຫຼັງຕົວນັ້ນແຫຼະໜັກສຸດ. ເພິ່ນຢູ່ກັບໃຜນະ? ຢູ່ນຳແມ່ເຖົ້ານະ ລາວຢູ່ນຳແບບວ່ານຳລູກລາວ. ລູກລາວແບບວ່າປະເມຍແລ້ວກໍມາຢູ່ນຳລາວຫັ້ນນະ. ຢູ່ ເອົ້າ ມາຢູ່ພີ້ບໍ່ບາດທີນີ້ນະ? ມາຢູ່ພີ້. ໄອ້ຍາ ໂອ້ ເອົ້າ ເພິ່ນຢູ່ກັບແມ່ເຖົ້າ. ໂດຍ. ຢູ່ກັບແມ່ລາວເອງນີ້ບໍ່ ຫຼືວ່າແນວໃດ? ອໍ ເມຍປະມັນ ບໍ່ແມ່ນມັນປະເມຍ ເມຍປະມັນ ເມຍປະມັນ ບໍ່ແມ່ນມັນປະເມຍເນາະ ບໍ່ແມ່ນ ເຂົາເຫັນຄົນຮັ່ງອີ່ຫຼີ ເຂົາເມືອເຮືອນຫຼັງ ທາງປ້ານ້ອງໄຊເນາະ ມາຢູ່ພີ້ເນາະ ມາຢູ່ ມາຫຼິ້ນ ມາແຕ່ດົນແລ້ວ ມາຊ່ອຍປູກມັນ ມາຊ່ອຍປູກມັນບໍ່ ແລ້ວລະກັບຄືເກົ່າ ກັບຄືເກົ່າ ຄືບໍ່ຢູ່ພີ້ເລີຍໂລດ ໄດ້ ທາງຊ່າງເພິ່ນໄດ້ມາຢູ່ບໍ່ມື້ນີ້? ບໍ່ ບໍ່ໄດ້ມາ ບໍ່ໄດ້ມາບໍ່? ແລ້ວແລ້ວເດ້ ແລ້ວຮຽບຮ້ອຍແລ້ວ ໂດຍ ຍັງແຕ່ຖ້າ ຖ້າໄປໃສ່ບານປະຕູຫັ້ນແຫຼະ ດຽວຊິຖາມເບິ່ງພີ່ນ້ອງເອີຍ ບານປະຕູກໍໄດ້ ເພາະວ່າທາງປະຕູນກໍສັ່ງຕັ້ງແຕ່ມື້ນັ້ນພຸ້ນແຫຼະ ກໍໄດ້ຫຼາຍມື້ແລ້ວ ໜ້າຊິໄດ້ແລ້ວລະ ດຽວຟັງເບິ່ງ ດຽວກັບອອກໄປ ດຽວຊິແວະອອກໄປເບິ່ງ ຊິຖາມເບິ່ງກ່ອນພີ່ນ້ອງເອີຍເນາະ ໄປເຈາະມາເອີຍ ຫານ້ຳຫາໃນມາສູ່ລະບາດນີ້ພີ່ນ້ອງເອີຍ ເອົາ ດຽວຈັ່ງໄປເບິ່ງນຳກັນວ່າເປັນແບບໃດແດ່ເນາະ ໂດຍ ແຕ່ກໍແຈ້ງເພິ່ນແລ້ວລະວ່າ ໃນບົງໃນບ້ານເພິ່ນຮັບຮູ້ນະເນາະ ໂດຍ ທາງບ່າວຕູນກໍພໍໄດ້ອາໄສເພິ່ນນີ້ລະພີ່ນ້ອງ ທາງບ່າວບຸນຄົງເນາະ ກໍຮູ້ຈັກແດ່ ແຂກຄົນໃນບ້ານເດີ ອັນນີ້ກໍເປັນເຮືອນເອື້ອຍລາວຫັ້ນນະ ກໍເຮົາກໍຕ້ອງແຈ້ງໃຫ້ຮັບຮູ້ນັ້ນລະເນາະ ເພາະວ່າເຮົາຊິເຂົ້າໝູ່ບ້ານໃໝ່ໆ ຊິເຂົ້າບ້ານໃດເມືອງໃດກໍຕ້ອງໄດ້ແຈ້ງນາຍບ້ານເພິ່ນກ່ອນ ໃຫ້ຮັບຮູ້ນຳກັນກ່ອນພີ່ນ້ອງ ດຽວຊິວ່າຂ້າມໜ້າຂ້າມຕາເພິ່ນກໍບໍ່ໄດ້ອີກ ອັນນີ້ກໍໄດ້ ເຮົາຕ້ອງບອກກ່ອນໃຫ້ເພິ່ນຮັບຮູ້ນຳ ໃຄແນ່ເປັນຫຍັງມາ ແລ້ວກະໃຫ້ເພິ່ນຮັບຮູ້ນຳຫັ້ນນະ ມັນຈັ່ງສຳບາຍພີ່ນ້ອງເອີຍ ໃນການທີ່ໄປມາເນາະ. ໂອ້ໂຫ ຊ່າງໄກ່ແມ່ນີ້ມັນຄືລູກລົກແທ້ 10 ປາຍໂຕ 12 13 ກາຍໂລໜຶ່ງແຫຼະ ລ້ຽງລູກແພດີເນາະ. ຝົນຕົກດີຢູ່ບໍ່ທາງພີ້? ບໍ່ ດີຢູ່ເນາະ ຕົກແຮງເລີຍ ແຕ່ວ່າທາງເຂົ້າມາເມື່ອກີ້ນີ້ພີ່ນ້ອງເອີຍ ຂ້າມຂົວຫ້ວຍຈົມນັ້ນ ຢູ່ຫວ່າງຫັ້ນ ເພິ່ນເຮັດໃໝ່ນັ້ນ ບາດໂທ້ ເພິ່ນກຳລັງດິນ ອັນດັນກ້ອນຫີນເດ້ ແປງໃໝ່ນັ້ນແຫຼະ ຍາກຢູ່ ແຕ່ວ່າຂາກັບໝ່ອງນີ້ຕ້ອງອອກກ່ອນເດ້ ຄຳວ່າຝົນຕົກນີ້ຮຽບຮ້ອຍແລ້ວເດ້ ໂດຍ ແຕ່ວ່າມັນມີທາງອອກທາງດຽວນີ້ບໍ່ ຫຼືວ່າມັນມີທາງລັດໄປທາງອື່ນອີກຢູ່ບໍ່? ມີແຕ່ທາງດຽວນີ້ ທາງແບບວ່າມັນສະບາຍໜ້ອຍໜຶ່ງ ໄປທາງພຸ້ນແລ້ວ ໂອ້ ແຮງຍາກກວ່ານີ້ ບໍ່? ໂດຍ ແຕ່ວ່າມີທາງລັດແມ່ນບໍ່? ລັດອອກພຸ້ນ ໂດຍ ລັດເສັ້ນທາງນີ້ນີ້ອອກໄປໃສນີ້? ອອກຢູ່ແຖວບ້ານດົງ ໂຄອູຫັ້ນເດ້ ບ້ານດົງ ໂດຍ ບ້ານ ຫຍັງກໍ ບ້ານສະທຶມຫັ້ນນະ ບ້ານສະທຶມ ໂດຍ ບ້ານ ບ້ານລົງເມືອງນອງພຸ້ນນະເນາະ ແມ່ນ ບ້ານສາງ ບ້ານໂທນີ້ຫຼາຍ ບ້ານສະທຶມ ແມ່ນບ້ານນັ້ນປະຕູອາໂກຍແມ່ນບໍ່ເນາະ? ບ້ານທີ່ເຮົາເຂົ້າໄປຕອນນັ້ນ ເດ້ ກໍວ່າສຽງ ຫາກແຕ່ວ່າລົດໃຫຍ່ນີ້ໄປໄດ້ຢູ່ບໍ່? ໄດ້ ພໍໄດ້ຢູ່ເນາະ ໄດ້ ກໍຖືວ່າບໍ່ຍາກປານໃດເນາະ ໂດຍ ນັ້ນແຫຼະ ຂ້າມມາອີກຊີກໜຶ່ງ ທະວີບໜຶ່ງນີ້ ໂຕນີ້ພີ່ນ້ອງເອີຍ ມີສະເພາະໝູ່ບ້ານນີ້ໝູ່ບ້ານດຽວນີ້ບໍ່ ຫຼືວ່າມີຫຼາຍໝູ່ບ້ານອີກ? ມີຫຼາຍ ມີຫຼາຍໝູ່ບ້ານ ໄປຮອດ ເອົາ ສາມສີ່ບ້ານ ຫ້າບ້ານ ສາມສີ່ໝູ່ບ້ານພຸ້ນນະ ໂດຍ ເອົາ ດຽວຈັ່ງຄ່ອຍເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ ຈັກໜ້ອຍໜຶ່ງລຸງເອີຍ. ພີ່ນ້ອງເອີຍ ທາງບ່າວບຸນຄົງເພິ່ນກໍວ່າຊິກັບແລ້ວວ່າຊັ້ນ ຟ້າວວ່າຊັ້ນ ເມືອວຽກໃນເຮືອນແດ່ເນາະ ໂດຍ ໂອ້ ໃສ່ນີ້ແຮງຄືນີ້ເນາະ ຄັກແນ່ນີ້ ກັນນັອກກໍກັນນັອກຢູ່ດີເນາະ ໂດຍ ຕາຍດອກ ໃຊ້ແວ່ນຫວ່ານເພິ່ນບໍ່ມີແນ່ບໍ່? ແວ່ນບໍ່ມີ ແວ່ນ ບໍ່ມີ ບໍ່ມີ ເພິ່ນຕັ້ງສູດແນວນີ້ບໍ່? ໂດຍ ໂອ້ ຄືທີ່ສຸດນີ້ແຫຼະ ໃສ່ພໍມັນມີຊື່ວ່າໝວກກັນນັອກຊື່ໆ ໂດຍ ປາດໂທ້ ຄັກແນ່ດີນີ້ເນາະ ໂອ້ຍ ໄປໄດ້ທາງອີ່ຫຼ້າໄຊເພິ່ນໄປຮຽນບໍ່ມື້ນີ້? ໂດຍ ໄປຮຽນ ໄປຢູ່ເນາະ ໂດຍ ທາງບໍ່ຕູນກໍຍັງບໍ່ໄດ້ລົງໄປຢູ່ພີ່ນ້ອງເອີຍ ມານີ້ລະ ໝູ່ບ້ານໃໝ່ໆ ຊຶ່ງບໍ່ເຄີຍມາຈັກເທື່ອພີ່ນ້ອງ ມາຮອດພີ້ກໍໄດ້ ປະມານ 30 ປາຍຫຼັງຄາເຮືອນວ່າຊັ້ນ ເຂົ້າມາ ຢູ່ອີກທະວີບໜຶ່ງ ຢູ່ອີກຊີກໜຶ່ງ ລະມີສາມສີ່ໝູ່ບ້ານເພິ່ນວ່າ. ໂດຍ ດຽວທາງບ່າວຕູນຊິພາພີ່ພານ້ອງເລາະເບິ່ງເລາະຊົມນຳກັນອີກຄັ້ງໜຶ່ງ ລະກະໄປເບິ່ງວ່າມັນຄອບຄົວໃດທີ່ແບບໜັກທີ່ສຸດຫັ້ນນະພີ່ນ້ອງເນາະ ທີ່ເພິ່ນບໍ່ມີຢູ່ມີກິນນັ້ນລະ. ມີແຕ່ວ່າທາງບ່າວບຸນຄົງຟ້າວຊິກັບກ່ອນວ່າຕິ. ໂດຍ ມີແຕ່ວ່າຊັ້ນກໍກັບກ່ອນເທົ່ານັ້ນແຫຼະຊະ ດຽວຂ້ອຍຊິໄປເບິ່ງອີກໝູ່ບ້ານໜຶ່ງອີກທາງໜ້ານີ້ແຫຼະ. ໂດຍ ວ່າມັນເປັນແບບໃດ ແລ້ວຈັ່ງວ່າກັນເນາະ. ແຕ່ວ່າກັບອອກໄປທາງພຸ້ນນະໄດ້ແມ່ນບໍ່? ໄດ້ ໄດ້ຢູ່ເນາະ. ໂດຍ ຖ້າວ່າກັບອອກທາງເກົ່ານີ້ມັນພັດຍາກຄືວ່າຫັ້ນແຫຼະ. ໂດຍ ແຕ່ວ່າຕ້ອງລີບອອກເດ້ພີ່ນ້ອງເອີຍ ທາງໃດກໍໄດ້ ຖ້າວ່າຝົນຕົກລົງມານີ້ ລຳບາກນະ ລຳບາກເນາະ. ໂດຍ ຍາກແທ້ ໆ ກໍບໍ່ມີພໍ່ວິນວ່ານັ້ນ. ມີພໍ່ວິນກໍ ໂອ້ ບໍ່ລຳບາກລະ ພໍ່ວິນສີ່ຄົນນີ້ແຫຼະ. ຄຳວ່າຄາກໍຍູ້ແຫຼະ. ໂດຍ ເຮັດໄດ້ຊັ້ນ. ມານຳກັນຫ້າຄົນພີ່ນ້ອງ. ເຈົ້າຊິວ່າໂພບໍ່ຍັງຕິ ເຈົ້າຊິວ່າຈັກໂພນີ້ເຈົ້າວ່າ. ລຸງເຮີງມັນຍັງກິນຂາດເລີຍນະໂພໜຶ່ງນະ ເນາະລຸງເນາະ. ໂອ້ຍ ຂ້ອຍບໍ່ໄດ້ແປດໂພແຫຼະ. ສະເພາະລຸງເຮີງນີ້ກໍຍັງບໍ່ແຮງແລ້ວນະ. ຄລິກເຂົ້າບາດໜຶ່ງນີ້ມັນໄປໂລດ ກິນຍັງບາດດຽວ. ບາດດຽວ ຮຽບຮ້ອຍ ລົບທວນໂລດ. ມັນບໍ່ຂຶ້ນເນາະ. ຂ້ອຍໄດ້ລົບນະ. ໄປຊັ້ນບ່າວບຸນຄົງ ດຽວມັນຊິຄ່ຳຊິມືດເຈົ້າເນາະ. ໂດຍ ຍັງອອກທາງນີ້ຢູ່. ນັ້ນຂ້ອຍກໍຊິມຸ່ງໜ້າໄປພຸ້ນຕໍ່ ໄດ້ກ້ຽວອອກພຸ້ນລະ ບ້ານສະຕຶມພຸ້ນລະ ຊັດອອກບ້ານດົງເດີແມ່ນບໍ່? ໂດຍ ອໍ ໂຕ ເສັ້ນທາງບໍ່ເຄີຍໄປ ກໍຊິໄດ້ໄປບາດນີ້. ບໍ່ຮອດນີ້ນະ ບ້ານສະທຶມເດ້. ບ້ານສະທຶມນະ ມີຂົວສົມທີ່ຄືກັນບໍ່? ບໍ່ ຂົວນັ້ນເລີຍເດ້ ຮອດພຸ້ນມີຂົວຄືຂົວ ຂົວເດັກ ຂົວອູ່ຫັ້ນເດ້. ຂົວອູ່ ຮອດຂົວອູ່ຫັ້ນແຫຼະ. ຮອດໝ່ອງຂົວອູ່ນະ. ແມ່ນ. ທ່ຽວໄປແນວນີ້ນີ້ເນາະ. ໂດຍ ຮະ ຄັກແນ່ເດ້. ທີ່ມັນຕ້ອງມາໄປເລື້ອຍໆ. ມັນຈັ່ງຊິໄດ້ຮູ້ເນາະ ວ່າມັນເປັນແນວໃດ. ຮູ້ຈັກວ່າບ້ານໃດມີ ບ້ານໃດບໍ່ມີ. ເອົາແລ້ວ ມັນຄືມາຮ້ອງໃສ່ກັບໝ່ອງມັນແທ້. ບໍ່ ເພິ່ນຮ້ອງໃສ່ກັບບັກມ່ວງຊ່ຳໃດ. ແມ່ນ. ຕຳໃສ່ບັກມ່ວງນີ້ ໂອ້ ແຊບແທ້ນັ້ນນະ. ເນາະ. ໂອເຄ ພີ່ນ້ອງເອີຍ ດຽວທາງບ່າວຕູນກໍຊິເບິ່ງໃນໝູ່ບ້ານນີ້ກ່ອນເນາະ ວ່າເປັນຈັ່ງໃດ. ບໍ່ແມ່ນຫຍັງດອກ ດຽວເຂົ້າມາເບິ່ງກ່ອນເນາະ ວ່າມັນຈັກຫຼັງຄານະ ພີ່ນ້ອງເອີຍ ເພື່ອວ່າມີເຄື່ອງມີຂອງພ້ອມເອົາມາແຈກຈ່າຍໃຫ້ອີກໝູ່ບ້ານນີ້ ກະເຮົາກໍຊິໄດ້ຈັດສັນມາຖືກ ພີ່ນ້ອງເອີຍເນາະ. ເອົາ ຈັ່ງໃດທາງບ່າວຕູນກໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ບ່າວຕູນຂອບບຸນຂອບຄຸນດີໆ ພີ່ນ້ອງເອີຍ ທີ່ບໍ່ປະບໍ່ຖິ້ມເນາະ. ມື້ວານນີ້ກະພີ່ນ້ອງແວະເຂົ້າໄປຫາທາງພໍ່ຕູ້ອາເລຍ ຝົນກະໜ່ຳລົງວ່າຊັ້ນ. ບາດໂທ້ ຕົກແທ້ຕົກວ່າ ຕົກແຮງອີ່ຫຼີ. ຝົນດີແທ້ໃດ໋ພີ່ນ້ອງ ຢູ່ພີ້ນັ້ນຕົກຄູ່ມື້ ຈັກຊິວ່າຈັ່ງໃດເນາະ. ອອກໄປນີ້ກໍຍັງບໍ່ລອດຢູ່ພີ່ນ້ອງເອີຍ ນອນກໍນອນບໍ່ໄດ້ ລາວກໍໄດ້ທ່ຽວອັນສຸນ້ຳ ນ້ຳມັນອັ່ງມັນມຸງລົງເດ້ພີ່ນ້ອງເອີຍ ຜ້າຕັງມຸງລາວເນາະ. ກໍນອນເຝົ້າຢູ່ຫັ້ນແຫຼະ ທາງພໍ່ຕູ້ລາວກໍໄດ້ ຊິໜີເມືອນອນຢູ່ເຮືອນນຳເມຍ ພັດຢ້ານໄມ້ເຫ່ຍລາວວ່າ ຈຳເປັນຕ້ອງໄດ້ຢູ່ລາວວ່າ ຢູ່ເຝົ້າ. ເອົາ ດຽວເບິ່ງນຳກັນ ທາງເຮືອນພໍ່ຕູ້ອາເລຍເພິ່ນກໍວ່າຊ່າງເພິ່ນຊິມາເຮັດມື້ໃດພີ່ນ້ອງເນາະ. ເພາະວ່າທາງຊ່າງແດ່ກັບອາຈານລາວເພິ່ນລົມກັນຢູ່ ວ່າເພິ່ນຊິຕົກລົງກັນ ຊິມາເຮັດກັນມື້ໃດຫັ້ນນະພີ່ນ້ອງ. ທາງບ່າວຕູນບໍ່ຮູ້ນຳເພິ່ນເນາະ ເພິ່ນຄຸຍກັນວ່າເພິ່ນນັດກັນແບບໃດເນາະ. ເອົາ ຂອບບຸນຂອບຄຸນຫຼາຍໆ ເວົ້າແລ້ວກໍແຮງຍາວ ດຽວເລາະເບິ່ງເລາະຊົມນຳກັນພີ່ນ້ອງ. ດຽວເຈີເຄສໃດເນາະ ດຽວທາງບ່າວຕູນກໍຊິພາພີ່ພານ້ອງເຂົ້າເບິ່ງເຂົ້າຊົມນຳກັນ. ສຳລັບຄລິບນີ້ໄປກ່ອນພີ່ນ້ອງ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ໄປ.